ຕົງກາງເນາະ ພໍດີງາມ. ແມ່ນ ຜ່ານກາງເນາະ. ມັກຕົວໃດກໍສູດເທິງຫຼືຕ່ຳ ຫຼືວ່າຊິໃຊ້ແບບນີ້ບໍ່? ຊິໄດ້ບໍ່? ເອົາແບບນີ້ບໍ່ນ້ອງເປົາ? ມັກບໍ່ນີ້ຕິ? ຈັບແລ້ວມັນຈະເຕັມມືບໍ່? ໂອ້ຍ ໜ້າຜາກນີ້ພໍດີ. ຈົກເລີຍ ຈົກລົງໄປເລີຍ. ຈົກຢູ່ ແຕ່ວ່າມັນອຳໜ້າຜາກກວ່ານີ້ຕົວນີ້. ເຈົ້າເອ ເຈົ້າຈອບເບິ່ງຂ້ອຍບໍ່? ເຫັນເດີນະ. ເນາະ ເລີ່ມແຕກເລີ່ມມືດອີກແລ້ວໄດ໋ ບາດນີ້ ກໍໄມ້ໄຜ່ ກໍໄມ້ຈັງໄພລາວ ພີ່ນ້ອງເນາະ. ແຕ່ວ່າໜໍ່ພັດຄືຈັ່ງວ່າບໍ່ເຫັນ ພີ່ນ້ອງເອີຍ ຫຼືວ່າແນວໃດ ກິນແກງກິນເບິດຫຼືບໍ່? ໂອ້ຍເນາະ. ເອົາ ມີແຕ່ວ່າຕັດອອກຕົກແຕ່ງໃຫ້ມັນແປນເທົ່ານັ້ນແຫຼະບາດນີ້ພີ່ນ້ອງ. ຖ້າວ່າປ່ອຍມັນຂຶ້ນນີ້ພີ້ແຫຼະນີ້ ຕິດອັນຫຼັງຄາພີ້ແຫຼະນີ້. ເຮັດໃຫ້ຫຼັງຄາເຈົ້ານີ້ເທົ່ານັ້ນແຫຼະບາດນີ້ ນ້ຳໄຫຼບໍ່ສະດວກນີ້ກໍເລີ່ມແລ້ວເນາະ. ເອົາ ພົບພໍ້ກັນເດີພີ່ນ້ອງເດີ ອີກຮອບໜຶ່ງ ຫ້ອງນ້ຳເຮືອນນ້ອງປັອບວ່າຊັ້ນຊະ. ນະມື້ນີ້ ນະຕອນນີ້ກໍແມ່ນທາງທີມງານອ້າຍຊ່າງເຮົາກໍໄດ້ໂບກເນາະ ລັນໃນເປັນທີ່ຮຽບຮ້ອຍແລ້ວເນາະ. ເອົາ ກ່ອນອື່ນກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ພົບເຈີກັນ ບັນຍາກາດຄຶ້ມໆເນາະ ຝົນຊິຕົກ ຮຳລົງມາອີກແລ້ວບາດນີ້ພີ່ນ້ອງເອີຍ. ໂອ້ ທາງນ້ອງປັອບ ເພິ່ນກະກຽມຕຽມເຄຍພື້ນທີ່ເນາະ. ທາງບ່າວຊຽງໄດ້ເຂົ້າມາພ້ອມກັນມື້ນີ້ກໍໄດ້ພີ່ນ້ອງເນາະ. ເອົາ ໄປເບິ່ງນຳກັນກ່ອນຈັກນິດສັກໜ້ອຍເນາະ. ເອົາ ເພິ່ນວ່າ ທາງເຈົ້າໂຕເພິ່ນວ່າ ຢາກໃຫ້ເອົາຂຶ້ນອີກຈັກສອງກ້ອນວ່າຊັ້ນເນາະ. ດຽວບ່າວຕູນຈະຖາມເບິ່ງກ່ອນວ່າ ທາງນ້ອງເພິ່ນໄດ້ບອກທາງອ້າຍຊ່າງເພິ່ນລະບໍ່ ຫຼືວ່າຈັ່ງໃດ. ດຽວເບິ່ງກ່ອນພີ່ນ້ອງເອີຍ. ໄດ້ປັ້ນໄດ້ໂບກລະບາດນີ້. ມາຈັກຄົນໄດ້ມື້ນີ້? ມາສອງຄົນ. ສອງຄົນເນາະ. ແມ່ນ. ໂອ້ ໂອເຄ ໂອເຄ ເນາະ. ດຽວບ່າວຕູນເອົາ M100 ມາໃຫ້ເພິ່ນກິນກ່ອນຈັກນິດຈັກໜ້ອຍ. ຊື້ M100 ມາຢູ່ເນາະ ເພາະວ່າບລັອກມັນເຫຼືອຢູ່ພີ່ນ້ອງເອີຍ ກໍ່ກໍໄດ້ຢູ່ດອກ. ນ້ອງເພິ່ນວ່າມັນຕ່ຳໂພດວ່າຊັ້ນ ຢ້ານອາບນ້ຳ ຜູ້ໜຶ່ງເຂົ້າຖ່າຍ ຜູ້ໜຶ່ງເຂົ້າອາບ ໄປຊິສ່ອງເບິ່ງກັນຊັ້ນເນາະ ວ່າຊັ້ນເນາະ. ເອົາ ກະບໍ່ເປັນຫຍັງເນາະ ເຮົາກໍບອກເພິ່ນ M100 ກ່ອນ ພໍໄດ້ໃຫ້ເພິ່ນເພີ່ມພະລັງ. ມາສອງຄົນ. ອຶບ ຫົວໜ້າລາວບໍ່ໄດ້ມາບໍ່ພີ່ນ້ອງ ຫຼືວ່າແນວໃດ? ພີ່ນ້ອງເພິ່ນວ່າ ໂອ້ຍ ເລື່ອງດິນອັນຂອບຂ້າງມັນເປັນໄປໄດ້ບໍ່ຕູນເດ້ວ່າຊັ້ນ. ຂຸດຂີ້ດິນຖົມມັນໃຫ້ມັນອັນນັ້ນນີ້ເດີວ່າຊັ້ນເນາະ. ມັນເປັນລັອກເປັນຫວ່າງອັນນີ້ມັນກໍບໍ່ຄັກແລ້ວວ່າຊັ້ນເນາະ. ເອົາ ເຈົ້າວ່າໄວ້ໃຕ້ຕາລ່າງກ່ອນກໍໄດ້. ອາກະມາບໍ່? ມາຕອນເຊົ້າແລ້ວ. ມາຕອນເຊົ້າແລ້ວ. ແມ່ນ. ໂອ້ ມາກ່ອນຜູ້ດຽວຕອນເຊົ້າ. ມາກ່ອນໝູ່ເລີຍ. ແມ່ນ. ແຕ່ວ່າຊິພັກຜ່ອນ. ແຕ່ວ່າຊິພັກຜ່ອນ. ແມ່ນ ຂ້ອຍ ເຂົາບໍ່ໄດ້ໂທມາ ຂ້ອຍຊິພັກຜ່ອນນີ້. ແລ້ວນະຄະວຽກ ວັນນີ້ເອົາຂຶ້ນປູນແລ້ວ ວັນນີ້ເອີ້ນໝູ່ບໍ່ມາກໍໂທມາ. ມາຕອນຫຼັງ. ເອົາ M100 ເອົາໄໝ ເນາະ ແບ່ງກັນຄົນລະກວດ. ໂດຍ ອັນນ້ອງເພິ່ນໄດ້ລົມກັບເຈົ້າຢູ່ບໍ່? ອັນໂຕນີ້ນະ. ແມ່ນ ແມ່ນແຫຼະ. ຕໍ່ອີກກ້ອນໜຶ່ງ. ໂດຍ. ແມ່ນລະ ເພາະວ່າມັນຕ່ຳ ນ້ອງເພິ່ນວ່າເອົາຂຶ້ນໃຫ້ເຮົາແດ່ ເພິ່ນວ່າ. ແມ່ນ. ອ້າຍເພິ່ນມາກໍບອກວ່າ ເພາະວ່າບລັອກເຮົາກໍຍັງເຫຼືອຢູ່ເດ້ວ່າ. ເອົາຂຶ້ນໃຫ້ນ້ອງເພິ່ນແດ່ເດີ ຈັກກ້ອນສອງກ້ອນ. ມັນກໍຕ່ຳຄືເວົ້າຫັ້ນແຫຼະ ຢ່າເວົ້າ ເວົ້າຄົນຂີ້ລືເນາະ. ຜູ້ໜຶ່ງອາບ ຜູ້ໜຶ່ງວ່າເຂົານັ່ງຖ່າຍຢູ່ ເພາະວ່າໃບຂຶ້ນໄປບໍ່ແຮງເດ້. ທາງອ້າຍເພິ່ນບໍ່ໄດ້ມາ. ແມ່ນແລ້ວ ຄາວຽກ. ຄາວຽກ. ມື້ນີ້ກໍຊິແລ້ວຢູ່ຕິມື້ນີ້ເນາະ? ມື້ນີ້ບໍ່? ແມ່ນ. ບໍ່ແລ້ວກັນໜ້ອຍໜຶ່ງແລ້ວເນາະ. ບາງເທື່ອກໍມື້ອື່ນ. ມື້ນີ້ກໍຈະຄາວຽກແດ່ ແຕ່ວ່າໄດ້ມາ ມື້ອື່ນຍັງຄາວຽກ ມື້ຮືພຸ້ນຈະໄດ້ມາ. ວຽກເປັນວຽກ ເຂົາຈຳທີ່ຢູ່ໃນບ້ານເປັນເດ້ ຮີດ ບໍ່. ເອົາ ເຮັດໄດ້ສ່ຳໃດກໍເອົາສ່ຳນັ້ນແຫຼະ ມື້ນີ້ກໍໄດ້. ກຳອື່ນບໍ່ວ່າງກໍແມ່ນ ສະບາຍດີເດີ. ສະບາຍດີ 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 ບໍ່ສຽງ. ໄດ້ເນາະ ຊ່າງເຮົາ. ໂດຍ. ມາສອງບໍ່ມື້ນີ້? ສອງ ມື້ນີ້ສອງ. ໂອ້ຍ ຂ້ອຍຄິດວ່າບໍ່ໄດ້ມີໃຜມາເລີຍ ເລີຍບໍ່ໄດ້ຊື້ອັນເລື່ອງເຄື່ອງຊູກຳລັງມາໃຫ້. ໃຫ້ແລ້ວ ໃຫ້ແລ້ວ ບໍ່ສຽງເອີຍ. ໃຫ້ແລ້ວບໍ່? ຮຽບຮ້ອຍແລ້ວ. ໂອ້. ຊື້ເອັມຮ້ອຍມາໃຫ້ເພິ່ນຢູ່ ພໍໄດ້ກິນໄດ້ຫຍ້ຳ. ເບິ່ງນະ ງາມຢູ່ບໍ່ເນາະ? ຄືຢູ່ບໍ່? ຄັກຢູ່ເດ້ ໄດ້ການ ໄດ້ການຢູ່ ໄດ້ການຢູ່. ຕົວນີ້ມັນກໍ່ຄືບໍ່ຫຍັບໄປອີກທາງເນາະ. ແມ່ນລະ ວ່າຊິກໍ່ ບອກເພິ່ນແລ້ວມື້ກີ້ນີ້. ເອົາປິດໄປເລີຍຊະ. ມາຂຶ້ນ ບໍ່ ກໍນັ້ນກໍອີກກ້ອນໜຶ່ງພໍດີ. ກ້ອນສອງກ້ອນນີ້ນະ ພໍດີງາມ. ໂອ້ຍ ກໍ່ໄປຊິ ມັນກໍຈະບໍ່ແມ່ນກໍ່ແລ້ວອະ. ຄໍຢ່າໄດ້ໂຍກເຕັມເລີຍເນາະ. ຍືດຊິໄດ້ເນາະ. ໂອ້ໂຫ. ຍືດຄໍເບິ່ງຊິແຫຼະ. ນີ້ນະ ຊິທ່ຽວເຂົ້າແຕ່ຫ້ອງນ້ຳນີ້ກໍໄດ້. ອັນແປ ອັນນັ້ນ ອັນນ້ອງໆ ລືມເລີຍແຫຼະ ເອົາອັນນັ້ນມາແດ່ ນຳຕະກ້າລົດນາຍນະ. ຂອງກິນເຂົາ. ໃນຖົງຢາງນະ. ແມ່ນຫຍັງນະ? ບໍ່ແມ່ນ ບໍ່ເອົາຖົງນະ ຖົງຢາງຂາວຫັ້ນນະ. ຫາແດ່ ລືມຖືມາບໍ່ສຽງ. ອັນນັ້ນງວງຈັບຫັ້ນນະ. ງວງຈັບ ຂ້ອຍ ແມ່ນ ອໍ ຂ້ອຍວ່າຊິເອົາມາໃສ່ໃຫ້ມັນ ວ່າຢູ່ ທັງນອກທັງໃນຊະ. ທັງນອກທັງໃນນະ. ແມ່ນ ພໍໄດ້ຈັບງ່າຍ. ເອົາ ເອົາມາ ເນາະ ມື້ອື່ນກໍຄືວ່າລາວຢຸດອີກບໍ່ ພໍ່ຊ່າງ? ນີ້ແຫຼະ ມາແລ້ວຈະໃຫ້ເພິ່ນຫັນໃຫ້ເດີ. ເວລາ ເປັນເຈົ້າໄດ້ໄປດູແລບັດນີ້ເນາະ. ມັນຈັ່ງອັນນັ້ນແດ່ໜ້ອຍໜຶ່ງເນາະ. ນີ້ແຫຼະ ພໍໄດ້ຫິ້ວດຶງອອກງ່າຍແດ່. ຍ່າງໄປກໍຈັບ ຄົນກໍຕ້ອງຈັບຢູ່ແລ້ວ. ມັນເປັນກໍຈັບຢູ່ແລ້ວ. ແມ່ນ ປັບ ມັນຈະງ່າຍ. ເອົາມາໃຫ້ສອງອັນ ພ້ອມກັບນັອດນຳນີ້. ໃສ່ໝ່ອງນີ້ກໍດີ. ໝ່ອງໃດກໍໄດ້. ໝ່ອງກາງເນາະ. ແມ່ນ. ອັນກາງເນາະ. ມັກຕົວໃດກໍສູດເທິງຫຼືຕ່ຳ ຫຼືວ່າຊິໃຊ້ແບບນີ້ບໍ່? ຊິໄດ້ບໍ່? ເອົາແບບນີ້ບໍ່ນ້ອງເປົາ? ມັກບໍ່ນີ້ຕິ? ຈັບແລ້ວມັນຈັ່ງເຕັມມືບໍ່? ໂອ້ຍ ໜ້າຜາກນີ້ພໍດີ. ຈົກເລີຍ ຈົກລົງໄປເລີຍ. ຈົກຢູ່ ແຕ່ວ່າມັນອຳໜ້າຜາກກວ່ານີ້ຕົວນີ້. ຂ້ອຍວ່າປວດທ້ອງນະຄືຊິເຊົາແລ້ວ ຂ້ອຍວ່າ. ຫງາຍທ້ອງພໍດີ. ປວດທ້ອງນະຄືຊິເຊົາແລ້ວ ປະຕູຕຳໜ້າຜາກນີ້. ຈັ່ງວ່າກັນເນາະ ດຽວຊິຊີ້ບໍ່? ຊີ້ກໍໄດ້. ປາດ ຕົວເດັກນ້ອຍເນາະ. ຜູ້ໃດບໍ່ເຖິງ ເຂົ້າຫ້ອງນ້ຳເດ້. ແບບລັອກໄວ້ບໍ່? ຕິດເທິງໂດດເອົາແລ້ວ ໂດດດີດເອົາ. ຈັກແມ່ນຫຍັງບໍ່ໄດ້ເນາະ ແນມມາວ່າເຕັ້ນດົງເຕັ້ນລົງຢູ່ຕິ. ເຕັ້ນລົງເຂົ້າບໍ່ໄດ້ເດ້ ມັນດຶງເທິງຢູ່ເນາະ. ປັດກົບຖືກເບັດກໍບໍ່ປານຕິເອີຍ. ໂອ້ຍ ອັນຊຸມຂ້າງນັ້ນກໍຍິງແລ້ວບໍ່ອ້າຍ? ຍິງເລີຍ. ນີ້ແຫຼະ ດຽວເຮົາເອົານັອດມານຳເດີ. ນັອດມານຳ ເພື່ອວ່າຢາກຍິງເສີມພວກອັນນັ້ນນະ. ຍິງຫານກາງຕົງອັນນ່າ ຕົວນີ້ແຫຼະ ໃຫ້ມັນຫານສາງ ຫານກາງໄປເລີຍ. ໂດຍ ເພາະວ່າອັນໂຕນະ ອັນຂອບອັນນີ້ ຍິງ ຂອບຂ້າງບໍ່? ຍິງໄດ້. ນີ້ເຮົານັອດເສີມ ເພິ່ນແຖມມາໃຫ້ນຳ. ສີ່ສອງໂຕກໍໄດ້ແລ້ວເນາະ. ແມ່ນ. ພໍດີໄປເອົາຍິງຢູ່ເທິງເຂື່ອນທີ່ ຍິງຫຍັງ? ມີອີຫຍັງ? ແບບທາງກໍ່ສ້າງເພິ່ນ ມີບໍ່? ຈັກປະມານສາມສີ່ດອກແລ້ວ. ບໍ່ ມີຢູ່ບໍ່? ເຮົາໃຫ້ທາງນ້ອງເຮົາຍິງເອົາກໍໄດ້. ໄວ້ໃຫ້ຊ່າງເພິ່ນອັນນີ້. ໂດຍ ບໍ່ໄດ້ຈັ່ງໃຫ້ເພິ່ນນັ້ນຕິດຕັ້ງ. ເອົາ ຝົນກໍຕົກລົງມາອີກແລ້ວບາດນີ້ ພີ່ນ້ອງເອີຍ. ມາໃຫ້ໄປນີ້ເນາະ. ຊິວ່າແນວໃດ? ມັນ ຄັນຊິເວົ້ານີ້ ເລື່ອງຄວາມສວຍຄວາມງາມນີ້ ມັນຢູ່ໃນຂັ້ນຕອນສຸດທ້າຍໂຕນີ້. ແມ່ນ. ຫ້ອງນ້ຳນະພີ່ນ້ອງ ໂຄງສ້າງ ໂຄງຮ່າງຫຍັງນີ້ກະ ເຖິງຈະບໍ່ງາມປານໃດກະທຳມະດາ ແຕ່ ຕ່ວ່າຍັງບໍ່ສຸດສ່ຳໂຕນີ້. ໂຕນີ້ມັນເປັນໂຕປິດເລີຍໂຕນີ້ເນາະ. ມັນເປັນໂຕປິດເດ້ ໂຕເກັບງານລາຍລະອຽດໄດ້ໂຕນີ້ ໂຕທີ່ສາບ ໂຕໂບກໂຕສາບນີ້ແຫຼະ. ມັນຂຶ້ນແບບສຸດແລ້ວນະໂຕນີ້ນະ ຖ້າວ່າແບບໂບກບໍ່ງາມ ຫຼືວ່າຂີ້ຮ້າຍເນາະ. ໂດຍ. ເຮົາຮູ້ເຫັນແລ້ວນະ ແບບກະໂປດກະເປດແລ້ວເນາະ. ຢູ່ ແມ່ນ ແບງຂ້າງແບບ ຄືຄົນທາແປ້ງໜ້ານະ ແບບຂ້າງນີ້ຂາວ ຂ້າງນີ້ລ່າງ ມັນຊິຢູ່ປະມານນີ້. ແບບວ່າເພິ່ນນັ້ນທາໂດຍທີ່ບໍ່ໄດ້ໃສ່ແວ່ນນະຕິ ແບບແນມບໍ່ເຫັນ ເພິ່ນຟ້າວເດ້ ຟ້າວຫຼາຍເດ້ ຟ້າວຫຼາຍ ຢ້ານບໍ່ໄດ້ໄປນຳໝູ່ນະ. ຫາຢູ່ຫາກິນກັນຊິວ່າກັນເນາະ. ນີ້ລະກະຍົກຕົວຢ່າງແບບກະຊິແບບດຽວກັນຫັ້ນນະພີ່ນ້ອງ ມັນສຸດຢູ່ກັບໜ້າງານຕໍ່ໂບກ. ແມ່ນ. ຕົວນີ້ລະຕົວສຸດທ້າຍເລີຍແນະ ຫ້ອງນ້ຳ ຫຼືວ່າເຮືອນຊານລານຊ່ອງຫຍັງກໍແລ້ວແຕ່ ມັນຊິເກັ່ງຊິງາມຊິປ່ອຍກໍຂຶ້ນຢູ່ກັບຂັ້ນຕອນຕົວນີ້ລະ ສຸດທ້າຍຕົວນີ້. ແມ່ນ ຖ້າຄຳວ່າເພິ່ນວ່າໂບກກ້ຽງ ສາບກ້ຽງນີ້ ທາສີກໍງາມເດ້. ງາມ ແລ້ວກໍມັນກໍ ມັນຫຼຽວເບິ່ງ ມັນລຽບເດ້. ແມ່ນ ມັນລຽບເບິດເລີຍ. ແມ່ນຢູ່ໃນຕົວນີ້ ຄືເວົ້າຫັ້ນແຫຼະ. ນີ້ແຫຼະເນາະ. ຕິດຕາມເບິ່ງນຳກັນ. ຖາມຢູ່ມື້ວານນີ້ ເພິ່ນຖາມຢູ່ມື້ວານນີ້ ມັນຄືຕ່ຳແທ້ວ່າ. ບໍ່ ເຈົ້ານັ່ງເຂົ້າໄປໃນພຸ້ນນີ້ຫວາ ເຈົ້າເຂົ້າໄປ ສົມມຸດເດ້ພີ່ນ້ອງ ສາທິດສົມມຸດເນາະ ເຈັບທ້ອງເນາະ ເຈັບທ້ອງທ່າຫຍັງນີ້ ປະມານນີ້ ກຳລັງອິນຢູ່ນະ ແຕ່ວ່າກຳລັງໄດ້ທີ່ເນາະ. ແຕ່ນີ້ວ່າປຶ້ງຢູ່ອັນນີ້ ຢ້ານນັ້ນວ່າຈຸດກະໝ່ອງໄປຈັກເນາະ. ເນາະ ເຮົາກຳລັງໄດ້ອິນຢູ່ ກໍຕອນນີ້ມາບັດຢາກນ້ຳເດ້ ເຂົາບອກວ່າ ລອງດູຕົວຢ່າງນະ. ເຫັນບໍ່ມືຂ້ອຍ ນະ ເຫັນບໍ່? ເຫັນແລ້ວບໍ່ເນາະ? ເຮັດໜ້າຜູ້ວ່າເນາະ. ບໍ່ ບໍ່ລືມກຳນັ້ນໂຕນັ້ນໜຶ່ງນະ. ແບບໝໍແບບທາງດຽວ ເນາະ ກຳລັງດຽວເດ ຊິທົດສອບເບິ່ງ ກຳລັງນັ່ງອິນນະ ແບບປວດທ້ອງວ່າຊັ້ນຊະ ພີ່ນ້ອງເອີຍ. ເຈົ້າເອ ເຈົ້າຈອບເບິ່ງຂ້ອຍບໍ່? ເຫັນເດ້ເລີຍ. ໂອ້ຍ ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ ບໍ່ຜ່ານເລີຍນີ້ ພີ່ນ້ອງເອີຍ ເພາະວ່າມັນຄືວ່າແຫຼະເນາະ. ບໍ່ ຊີ້ກໍໄດ້ນະ ນະ ຊອກມັນຊີ້ ເອົາຂຶ້ນ ກໍຂຶ້ນອີກເນາະ. ປະມານຈັກເຈີຍໆຂຶ້ນໄປນີ້ກໍໄດ້ເນາະ ຈັກວ່າຈັກ ເພາະວ່າກ້ອນໜຶ່ງມັນກໍຕົກພີ້ໄດ້ບໍ່ຊຽງເອີຍ. ກ້ອນໜຶ່ງ ເພື່ອ ມາລອງດູ ເພື່ອເພິ່ນ ມາລອງດູ ເພື່ອເພິ່ນ ພໍດີກາຍມາໜ້ອຍໜຶ່ງ ເອົາມາຍັງ ເນາະ ກາຍໜ້ອຍໜຶ່ງດ້ວຍເນາະ. ແລ້ວກໍຕົວນັ້ນກໍເຈີຍຂຶ້ນໄປຫັ້ນກໍຄັກແລ້ວ. ນີ້ ຕົວນີ້ນີ້ຊິແມ່ນປະມານນີ້ ພໍດີເດ້ ຢື້ບໍ່ພໍດອກ. ເພາະຄັນຊິເວົ້າກະຕົວນີ້ ຕົວນີ້ຊິປະມານສອງ ແມ່ນ ສອງຕິດຄານນີ້ພໍດີ ໄດ້ຢູ່ ໄດ້ຢູ່ປະມານເຈີຍໆຂຶ້ນໄປນີ້ ຄັກຢູ່ດອກ. ທ້າຍສຸດພຸ້ນນະກ້ອນໜຶ່ງເນາະ ຢາກໃຫ້ລາວດຶງແບບ ມັນຊິແບບລອຍຫັ້ນແຫຼະເນາະ. ແມ່ນ ສວຍໆເອົາກໍໄດ້ ຈັ່ງງາມເນາະ ເພາະວ່າບລັອກມັນກໍເຫຼືອຢູ່ ກໍຊິວ່ານະ ກໍບອກເພິ່ນຢູ່ມື້ວານນີ້ນະ. ຖ້າມັນຕ່ຳກໍອ້າຍເພິ່ນມາກໍໃຫ້ອ້າຍເພິ່ນກໍ່ຂຶ້ນອີກວ່າ ກໍ່ຂຶ້ນຫັ້ນລະ ໃຫ້ມັນ ຊັ້ນມັນກໍບໍ່ແມ່ນບໍ່ສອງຫ້ອງແລ້ວບໍ່ເນາະ. ແມ່ນ ຄັນໃຫ້ມັນ ດີໄດ້ ເວົ້າເຮົາ ເວົ້າຄົນ ນິໄສຄົນເຮົາເນາະ. ມັນບໍ່ຮູ້ເນາະ ບໍ່ຮູ້ໜ້າ ຮູ້ໜ້າແຕ່ບໍ່ຮູ້ໃຈໄດ໋. ແມ່ນ ເຂົ້າໄປຫ້ອງນ້ຳບັດເນາະ ເບິ່ງຫ້ອງນ້ຳມັນມີໝ່ອງປ່ອງໝ່ອງນັ້ນຢູ່ຫົວ ເທື່ອຮູ້ວ່າຄົນເຂົ້າຢູ່ນີ້ຕິ. ເຂົ້າມານີ້ແລ້ວເຮັດຈອບຊ່ອງເບິ່ງກະໂຢ ກິນເຕັມເລີຍ ກິນເຕັມ. ໂອ້ ແທ້ແລ້ວເດ້ເນາະ. ແມ່ນ ເຫັນບໍ່ ຂ່າວຢູ່ໃສກັນເນາະ. ແມ່ນ ຫ້ອງນ້ຳຫ້ອງໃນ ບໍ່ເພິ່ນ ໂອ້ ບໍ່ເພິ່ນວ່າມັນຕ່ຳ ມັນຕ່ຳຢູ່ລຸ່ມກໍຍັງກົ້ມຊ່ອງຊິຕິ ຍັງຊ່ອງ. ໂອ້ຍ ມີໃດ ມີ ປິດໃຫ້ມັນແລ້ວ ໃຫ້ມັນຊິດໄປເລີຍຊະເນາະ. ແມ່ນ ຈັ່ງເພື່ອຄວາມປອດໄພ ທັງຜູ້ມາຢ້ຽມຢາມ ແລ້ວກໍທັງບ້ານເຮືອນຊານເນາະ. ແມ່ນ ຖືກແລ້ວ ຂອງເຮືອນຊານບ້ານຊ່ອງນີ້ພີ່ນ້ອງ ເນາະ. ກະ ເອົາແຕ່ຖາມລາວ ດຽວ ກໍບໍ່ຖາມລາວເນາະວ່າລາວຝັນດີບໍ່. ນັ້ນແຫຼະ ຈັ່ງວ່ານະ ຊິຖາມຢູ່ນີ້ນີ້ເນາະ ຝັນດີຢູ່ບໍ່ມື້ຄືນນີ້ ເວົ້າຈາກໃຈໂລດໃດ໋. ຝັນກໍວ່າຝັນເດ້ ຢ່າຕົວະຍຳກັນເດ້ ເພາະວ່າມັນເປັນຄືນແລກຊ້ຳເນາະ. ແມ່ນ ວ່າເຮືອນມາຢູ່ແລ້ວນີ້ມັນກະເປັນຈັ່ງໃດຫັ້ນນະເນາະ. ແມ່ນ ເປັນແນວໃດ ຄວາມຮູ້ສຶກ ຫຼືວ່ານອນຫຼັບຄັກບໍ່ ມີຫຍັງມາເຂົ້າຝັນບໍ່? ບໍ່ມີ. ເຮົາຝັນແຕ່ເຮົາບໍ່ຈື່ ນອນ ຮູ້ແຕ່ນັ່ງຫຼິ້ນກັບທາງຍ່າ ຂຶ້ນມາຫຼິ້ນຢູ່ເທິງເຮືອນ ແລ້ວກໍນອນເລີຍ ບໍ່ຮູ້ຊ້ຳຈັກຝັນຫຍັງ ບໍ່ຈື່. ບໍ່ຝັນຫຍັງເລີຍ. ໂດຍ. ຕາຍ ຕາຍ ຈັ່ງວ່າກັນບາດ ນີ້ຂ້ອຍ ຂ້ອຍໂລດຕັ້ງໃຈຫຸ້ມໆຢູ່ ມື້ອື່ນນີ້ເສັດຄັກໆວ່າ ຊິໄປອັນ ເອົາໂຊກນຳນ້ອງປັອບກ່ອນວ່າ. ບໍ່ຝັນເລີຍເນາະ ກໍບໍ່ໄດ້ໄດ້ ແຕ່ເຄື່ອງມື້ແລງອີກ ແມ່ນບໍ່? ຢ້ານວ່າເພິ່ນຍັງບໍ່ທັນໄດ້ຮູ້ວ່າເຮົາຍັງມານອນຢູ່ນີ້ເດ້. ເຮືອນຫຼັງໃໝ່ຕິເຮີ້ຍ. ຫຼັງໃໝ່ເວາະ ຢ້ານມື້ແລງນີ້ກໍບໍ່ຈັກແຫຼະເນາະ. ຖ້າເປັນໄປໄດ້ຜ່ານສາມຄືນກໍບໍ່ມີຫຍັງນະ ແມ່ນແລ້ວແຫຼະເນາະ. ເຕັມທີ່ກໍສາມຄືນນະ. ສາມຄືນນີ້ຄືຊີ້ຊະຕານະ ຄັນຊິວ່າ ແມ່ນຫຍັງກະ ຄືນທີສາມນີ້ແມ່ນຄືນຊີ້ຊະຕາ. ຄືນທີສາມນີ້ຄືນແບບວ່າ ຜະເດັດການແບບວ່າ ຖ້າບໍ່ມີຫຍັງກໍມັນຄືຈົບແລ້ວ. ກໍວ່າ ໂອ້ ຝັນຫຼືບໍ່ຝັນກໍແມ່ນໃນຄືນນັ້ນແຫຼະ. ເອົາ ອັນນີ້ເວົ້າໃນຄວາມເຊື່ອໄດ໋ນີ້ນະ. ໂດຍ. ມີຄວາມເຊື່ອ ເປັນຫຍັງເຮົາຈັ່ງວ່າໃຜຂຶ້ນເຮືອນໃໝ່ເຮົາກໍຖາມເພື່ອຝັນດີ ຫຼືວ່າເພິ່ນໃຫ້ໂຊກໃຫ້ລາບເນາະ ຫຼືວ່າ ແມ່ນ ບໍ່ຝັນກໍບໍ່ເປັນຫຍັງນະ ແຕ່ວ່າເຮົາຖາມ. ອັນນີ້ກໍບໍ່ຊຽງນີ້ເຄີຍເຈີມາແລ້ວ. ເຮືອນເຊົ່ານີ້ກໍໄປນອນຄືນແລກມານີ້ ຖືກບໍ່ ນ້ອງນິວຢູ່ເນາະ ຂ້ອຍຝັນຕາກັບຍາຍໄດ້ຍ່າງມາຫາ. ຕາກັບຍາຍຜູ້ເຖົ້າ ຄືຂ້ອຍນອນຢູ່ຫັ້ນແຫຼະ ຂ້ອຍນອນນະຫັ້ນ ແລ້ວລາວຍ່າງມາ. ຖາມບໍ່? ບໍ່ໄດ້ຖາມ. ຍ່າງມາເບິ່ງ ຍ່າງມາສ່ອງເບິ່ງຊື່ໆ. ຄັນວ່າຖາມນີ້ຄ້າຍໆຄືຄົນຮູ້ຈັກກັນແລ້ວນັ້ນນະ ປະມານນີ້ ແຕ່ອັນນີ້ບໍ່ຖາມ. ເບິ່ງວ່າເນາະ. ຍ່າງມາແລ້ວຍືດຄໍຈັ່ງຊີ້ລະ. ແບບຄືຍົກຕົວຢ່າງຄືຂ້ອຍກຳລັງນັ່ງເຮັດກິນຢູ່ຂີ້ຕະໄພຢູ່ນະ ຢູ່ຫັ້ນລະ ຍືດຄໍເບິ່ງຜູ້ເຖົ້າໄດ໋. ຍາຍຍືດຄໍ. ໂອ້ ຄົນຈິງລຸກກັນຍາວ. ຍືດຄໍເບິ່ງແລ້ວບັດ ຂ້ອຍບໍ່ໄດ້ເຫັນ. ລາວເຫັນລາວຮູ້ແລ້ວ ລາວກໍໄປເລີຍໄດ໋. ລາວກໍບໍ່ໄດ້ຖາມ ບໍ່ໄດ້ຫຍັງ. ອັນເຈົ້າທີ່ເຈົ້າທາງຢູ່ຫັ້ນນະເນາະ ແມ່ນ ຜູ້ເພິ່ນປົກປັກຮັກສາຢູ່ຫັ້ນແຫຼະ. ຂ້ອຍວ່າຂ້ອຍຝັນຢູ່ຫັ້ນ. ແມ່ນ ເຊື່ອຢູ່ນີ້ນະ. ບໍ່ແລ້ວ ອັນນ່າ ທາງອ້າຍລາວຜູ້ເຈົ້າຂອງທີ່ດິນເຮົາເຊົ່ານີ້ ລາວກໍບອກວ່າມີຕາກັບຍາຍຢູ່ນີ້ເດີ ລາວ. ແມ່ນນີ້ດອກ. ເປະ ເປະ. ຄວາມຝັນຕ້ອງເລີຍ. ແລ້ວກໍມີແຕ່ເຮົາກໍເອົາທູບທຽນຈູດໝາກໄມ້ໝາກຕອກນີ້ນະ ຄືເຮົາໄຫວ້ແລ້ວກໍ ຂໍບອກເພິ່ນເນາະ. ຂໍບອກ ກໍບໍ່ແມ່ນເວົ້າໄດ້ ຢູ່ຫັ້ນກໍລາວເພິ່ນໃຫ້ໂຊກເລື້ອຍຢູ່ໄດ໋. ບໍ່? ກໍເຂົາຢູ່ຫັ້ນ ສິບເທື່ອຊາວຢູ່ໄດ໋. ດີຕະຫຼອດຢູ່ໄດ໋ ຢູ່ຫັ້ນ. ໂອ້ຍ ຕັ້ງນັ້ນໄດ້ດີ ນີ້ ສິບຂ້ອຍນະກວ່າ ເຫັນວ່າກໍໄດ້ ຢູ່ຫັ້ນນະ ຖືວ່າເພິ່ນຕາກັບຍາຍເພິ່ນກໍໃຫ້ໂຊກໃຫ້ລາບຢູ່ໄດ໋. ດີແລ້ວ ດີແລ້ວ. ສິບເທື່ອຊາວພໍໄດ້ເຕີມນ້ຳມັນຢູ່ໄດ໋. ສຳລັບຄົນທີ່ບໍ່ມັກຫຼິ້ນປານໃດອັນນີ້ເນາະ. ແມ່ນ. ຄົນທີ່ມັກຫຼິ້ນກໍບໍ່ແນ່. ໂອ້ຍ ຈຶ່ງຊິຖືກຫຼາຍຢູ່ດອກເນາະ. ແຕ່ວ່າເຮົາສ່ຽງໂຊກແບບວ່າຢູ່ຫັ້ນນະນະ ອັນນັ້ນປະມານນີ້ຄວາມຝັນ. ແມ່ນ ໂອ້ຍ ຄັກແຫຼະເນາະ ກໍດີເດ້. ມີເພິ່ນກໍເບິ່ງແຍງເຮົາແຫຼະ ເຮັດໄດ້ຊັ້ນເນາະ ເຮົາມາອາໄສເພິ່ນຢູ່ ທີ່ດິນເພິ່ນຢູ່ກໍ ມັນບໍ່ຕູນເຊື່ອໄດ້ແລ້ວວ່າ ແຕ່ລະໝ່ອງແຕ່ລະບ່ອນມັນກໍຕ້ອງມີແຫຼະ ພີ່ນ້ອງ. ເຈົ້າທີ່ເຈົ້າທາງເພິ່ນເນາະ ປົກປັກຮັກສາດິນດອນຕອນຫຍ້ານັ້ນກໍໄດ້. ເຮົາມາຢູ່ຊີ້ ເຮົາກໍຄອບບອກກໍຖືກແລ້ວເນາະ. ນີ້ແຫຼະກໍຄືທາງບໍ່ຊຽງວ່າຫັ້ນແຫຼະ ຖາມເພື່ອເພິ່ນເຂົ້າຄວາມປອກຄວາມຝັນເນາະ. ເອົາ ມັນກໍບໍ່ແນ່ເນາະ. ແມ່ນ. ແຕ່ວ່າເຮົາມາຢູ່ໝ່ອງໃໝ່ ເພິ່ນກໍເອົາໃຜມາຢ້ຽມຢາມ ເພາະວ່າເພິ່ນເປັນຄົນທີ່ດູແລຢູ່ຫັ້ນເດ້. ແມ່ນ. ຈັກປີຈັກຊາດເນາະ ຢູ່ຫັ້ນ. ແມ່ນ. ເຮົາກໍບໍ່ຮູ້ຫັ້ນນະ. ພໍໄປແລ້ວເຮົາກໍບອກກ່າວເພິ່ນ ຊຸມມື້ນີ້ກໍທີ່ຄືຢູ່ຫັ້ນລະ ແຕ່ວ່າໄປແລກໆນະ ເພິ່ນມາສ່ອງເບິ່ງ. ສ່ອງເບິ່ງໂດໄດ໋ເພິ່ນ. ແບບຄືຜູ້ເຖົ້າແຫຼະ ຄ້ຽວໝາກນີ້ແຫຼະ. ໃຊ່ ໂດຍ. ແຕ່ວ່າຜົມນຳບໍ່ໄດ້ຫງອກ ຍືດຄໍເບິ່ງຊິໄດ້ຕິ ຍືດ ຄືນີ້ໆໆ ນີ້ຂ້ອຍນັ່ງຢູ່ກະຕູບແບບນີ້ ກຳລັງນັ່ງເຮັດກິນຢູ່. ແລ້ວຍ່າງຜ່ານມາແລ້ວຍືດເບິ່ງຊີ້ໂລດໄດ໋. ເຈົ້າຫັນໜ້າເບິ່ງແລ້ວເພິ່ນກໍໄປ. ກຳລັງຄືຮູ້ສຶກວ່າເຈົ້າຂອງຄືກຳລັງກິນເຂົ້າຢູ່ຫຍັງແຫຼະ ຫຼືວ່າຫຍັງແຫຼະ ຢູ່ໃນເຮືອນຄົວ. ຍົກຕົວຢ່າງກໍຢູ່ຫັ້ນລະ ລາວຍືດຄໍຢູ່ ລາວກໍສ່ອງເບິ່ງຊີ້ແຫຼະ. ຂ້ອຍກໍຍືດເບິ່ງຊີ້. ສ່ອງເບິ່ງຄືນວ່າໃຜມາສ່ອງເຮົາຕິ. ປະມານຈ້ອງເບິ່ງກັນນີ້ປະມານເກືອບ ຄັນວ່າຊິຍົກຕົວຢ່າງປະມານເກືອບນາທີນີ້ແຫຼະ. ຫຼືວ່າຮູ້ໜ້າກັນນະ ແບບນີ້ນະ ປະມານນີ້. ແຕ່ກໍຕ່າງຄົນຕ່າງບໍ່ໄດ້ເວົ້າ ເບິ່ງຊື່ໆ ເບິ່ງຊື່ໆວ່າຮູ້ນຳກັນ ແລ້ວກໍພໍຕື່ນມາແລ້ວກໍລຸກມາເລີຍ ແລ້ວຂ້ອຍກໍຄີງ ຕອນເຂົາເລົ່າຕອນນັ້ນ ຂົນຂ້ອຍນີ້ຊີ້ຂຶ້ນນັ້ນ ຕັ້ງຂຶ້ນນັ້ນ. ເນາະ ມັນ ໂອ້ຍ ຄວາມຝັນເນາະ ຄວາມຝັນແຫຼະ ເທື່ອມັນກໍຄືເວົ້າຫັ້ນແຫຼະ ຍາມຕື່ນມາ ເພາະວ່າຍາມກາງຄືນບາດນີ້ ຄົນຄິງລຸກຍາວໆຫັ້ນແຫຼະເຮີ້ຍ. ມື້ນອນຄືນແລກ ແລ້ວກັບນ້ອງນິວຕອນລະ ນ້ອງນິວເພິ່ນເລົ່າໃຫ້ລາວ ລາວກໍ ອຸ້ຍ ອາຍລາວວ່າ. ເອົາ ອັນນີ້ເລົ່າຄວາມຝັນທີ່ເຮົານັ້ນໄດ້ເປັນ ໂດຍ ນີ້ກໍຕາມຄວາມເຊື່ອຄືກັນ ອັນນີ້ກໍເນາະ. ແມ່ນ ແລ້ວບໍ່ແລ້ວ ມື້ນັ້ນກໍວ່າຊິຖາມຢູ່ ຊ່າງເຮືອນແມ່ນ້ອງເອິງເພິ່ນມາດຳເນີນການແລ້ວບໍ່? ມາແລ້ວ ປະທານເດ້ ຮຽບຮ້ອຍແລ້ວ. ກົບໄມ້ແຕກໂຄບຢູ່. ບໍ່ ນະ ຕອນນີ້ບໍ່? ຕອນນີ້ແຫຼະ ແຕ່ວ່າມາແຕ່ພໍ່ລາວຜູ້ດຽວ. ບໍ່? ເພາະວ່າສອງຄົນນະ ເພິ່ນກໍແຍກລົງບ້ານສາມຫາ ຜູ້ບ້ານໜອງລັງ. ສອງ ເພາະວ່າທີມງານເພິ່ນກໍບໍ່ຫຼາຍເນາະ. ແມ່ນ ເພິ່ນແບ່ງກັນ ສາມຄົນ. ກັບຢູ່ນີ້ກໍນາຍກົບກໍໜ້າຈະແລ້ວຢູ່ດອກມື້ນີ້ກໍ. ແຕ່ວ່າກັບເລື່ອງເສົາ ເສົາມັນໃຫຍ່ໂພດ ຂ້ອຍຊິໄດ້ແກ້ໄຂຢູ່ປະມານສອງເສົາ. ເຫັນແລ້ວມື້ວານ ເພາະວ່າມັນໜ້າໃຫຍ່ ແລ້ວຊິໃຫ້ທາງຊ່າງຢູ່ບ້ານໃຫ້ເພິ່ນມາຜ່າອີກໜ້ອຍໜຶ່ງ ມາຜ່າເອົາໃຫ້ມັນໜ້າປະມານ 16 ພໍໄດ້ ພໍເພິ່ນກົບມາ ພໍໄດ້ມັນ ອັນນີ້ແດ່ຈັກໜ້ອຍນະ. ອັນເສົາດິນໂຕທີ່ເຈົ້າຕັ້ງໄວ້ນັ້ນ ໜ້າເທົ່າໃດ? ໜ້າ 15. ໜ້າ 15. ແລ້ວມັນໜ້າ 20 ໄມ້ ໄປຕັ້ງເດ້ ມັນຊ້ຳໝົດເສົາສາລາການປະຮຽນ. ມັນຊິລົ້ນເນາະ ຊ້ຳໝົດສາລາ. ແຕ່ຍອມຮັບເລີຍເນາະ ຖ້າວ່າເປັນເສົາຊົ່ວດຽວຈັ່ງຊີ້ນີ້ເນາະ ຄັກ ເສົາໃຫຍ່ແລ້ວນະ ໃຫຍ່ຊັ້ນນະ. ປາດໂທ້ ເຫັນແລ້ວມື້ວານ ບໍ່ ເສົາໄມ້ ເສົາໄມ້ ເພາະວ່າເປັນຕໍ່ ມັນກໍບໍ່ໄດ້ແມ່ນວ່າຍາວສະເໝີໄດ໋ ມັນນີ້ວ່າມັນຫຼອກມັນຫຍັງຢູ່ ແຕ່ວ່າສ່ວນຕໍ່ທີ່ວ່າ 3 ແມັດໄປນັ້ນຄືດີເບິດ ແຕ່ວ່າຊິຕັດລະໃຫ້ພໍ່ເພິ່ນນະ ຂຽນເອົາ ເສົາຕໍ່. ແຫຼະ ມາແລ້ວ ໄປເບິ່ງນຳກັນ ເນາະ. ໂອເຄເນາະ ພີ່ນ້ອງ FC ເພິ່ນ ໂອ້ຍ ມາຊ່ອຍບ່າວຊຽງແດ່ ບໍ່ຕູນວ່າຊັ້ນ. ໂດຍ ງົບນີ້ຍັງໄມ້ຝາເຊລາ ທີ່ຍັງຂາດນີ້ບໍ່? ໂດຍ ຍັງໄມ້ຝາເຊລາ ພີ່ນ້ອງເນາະ. ອັນນ່າ ສັງກະສີນີ້ກະຕາມທີ່ບ່າວຊຽງ ອັນນ່າ ທາງພີ່ເພິ່ນແຈ້ງມາ. ໂດຍ ມີທາງເອື້ອຍອະນິສາ ພີ່ນ້ອງເອີຍ ທີ່ຊ່ອຍເກັບຂອງທາງອາເຈືອງ ເພິ່ນແຈ້ງມາ ເພິ່ນວ່າ ເພິ່ນວ່າຊິຊ່ອຍເປັນເຈົ້າພາບຫຼັງຄານີ້ ຮັບໃນສ່ວນນີ້ເນາະ. ແຕ່ວ່າ ໂອ້ ເພິ່ນວ່າຈະຂ້າມມາໄທວັນທີ 4 ນະພີ່ນ້ອງ. ໂດຍ ວັນທີ 4 ເດືອນຊິມານີ້ແຫຼະເນາະ. ກໍຕິດຕາມມານຳກັນ ຖ້າວ່າມີຂ່າວມີ ກໍຕາມພີ່ເພິ່ນແຈ້ງມາບອກກ່ອນຫັ້ນນະ. ໂດຍ ຖ້າວ່າມີປັບມາແລ້ວ ກໍຊິແຈ້ງອີກເທື່ອໜຶ່ງ ແຕ່ວ່າທາງພີ່ເພິ່ນແຈ້ງມາໄວ້ ເພິ່ນວ່າເປັນເຈົ້າພາບໂຕນີ້. ມຸງແດດມຸງຝົນເນາະ. ແຕ່ໄມ້ຝາເຊລາກັບອັນນີ້ຍັງບໍ່ມີລະ ບໍ່ພໍລະປະທານເດ້. ຍັງຢູ່ເນາະ ໂຕນີ້ເນາະ. ແຕ່ວົງກົບປະຕູໜ້າຕ່າງນີ້ໜ້າຈະພໍແລ້ວ ພໍໄດ້ເນາະ ໂຕນີ້ເນາະ. ໂດຍ ໂອເຄ ໂອເຄ ພີ່ນ້ອງເອີຍ ກະເບິ່ງນຳກັນເນາະ ກະແວະວຽນຢ້ຽມຢາມຖາມຂ່າວຢູ່ດອກພີ່ນ້ອງເນາະ. ຖ້າວ່າມີກະຊິໄດ້ແຈ້ງເພີ່ມເຕີມເດີ ຖ້າວ່າມີງົບເຂົ້າມາທາງຂ້ອຍກະໄດ້ເນາະ. ເປັນອີກເຄສໜຶ່ງແລ້ວພີ່ນ້ອງ ແຕ່ລູກໂຕນລາວຢູ່ ແມ່ລູກສີ່ ລູກສີ່ບໍ່? ລູກສີ່ເດ້ເນາະ. ສີ່ແລ້ວ ລ້ຽງດ່ຽວຊ້ຳລາວກະໄດ້ ເພາະວ່າເຂົາເບາະໂທລະສັບກະຊິຮ້ອນລະບາດນີ້. ຈະວ່າຕັດໄປໂດນຈັກຕິເຮີ້ຍ. ເບິ່ງດູ ບໍ່ຊຽງ. ໄດ້ຢູ່. ບໍ່ແມ່ນຫຍັງ ຕາກແດດ ບໍ່ໄດ້ລົນເດ້ນີ້ນະ. ມັນຮ້ອນ ມັນດີດໂທລະສັບ. ອຸນຫະພູມມັນຂຶ້ນນີ້ກະຮຽບຮ້ອຍໂລດແຫຼະ. ເອົາ ມີແຕ່ພໍແລ້ວ ດຽວຈົບຈາກນີ້ແລ້ວກະຊິຍິງເຂົ້າໄປນ້ອງວັດໃຈກ່ອນມື້ນີ້ ພີ່ນ້ອງ ທີມງານວ່າປັບໜ້າດິນ ແລ້ວຊິເຂົ້າໄປເບິ່ງທາງນ້ອງເພິ່ນນຳເບິ່ງຢູ່ ວານນີ້ກໍບໍ່ໄດ້ເຂົ້າໄປ. ໂດຍ ຫຼັງຈາກມື້ນັ້ນກໍເຄຍໄຕ່ຕອງເລື່ອງໄປອັນມອບກຳມະສິດໃຫ້ທາງນ້ອງເພິ່ນນັ້ນແຫຼະ ກໍຮຽບຮ້ອຍແລ້ວ. ບັດນີ້ມີການປຸກສ້າງເພິ່ນກໍສຳບາຍ ບັດນີ້ກໍຍັງບໍ່ຍາກ ຂຶ້ນກັບມີງົບມີຫຍັງກໍດຳເນີນການເລີຍບັດນີ້ນະ. ນ້ອງວັດໃຈ ນ້ອງວັດໃຈ ເຈົ້າທັນໄດ້ເຂົ້າເທື່ອບໍ່? ຍັງຢູ່. ຢູ່ບ້ານແກ້ງໄຄນະ. ບ້ານແກ້ງໄຄບໍ່? ເປັນອີກເຂດໜຶ່ງເດ້ນັ້ນກະເນາະ. ໂດຍ ຫັ້ນແຫຼະ ລະລົມກໍຍັງຂາດຫຼາຍຢູ່ ແຕ່ເຮືອນລາວກໍຍິນທີມງານທາງບໍ່ບຸນແຈ້ງມາວ່າກໍຊິປະມານ 4 ຄູນ 5 ເຮືອນ 4 ຄູນ 5 ພີ່ນ້ອງ. ຈັກຄົນເຮືອນເພິ່ນຢູ່? ມີຢູ່ສອງຄົນແມ່ລູກ. ສອງຄົນແມ່ລູກ. ໂອ້ ພໍດີງາມຈ້ະ ຊ່ຳ ງາມແຫຼະ. ບໍ່ນ້ອຍບໍ່ໃຫຍ່ ພໍດີງາມ ກະທັດລັດດີພີ່ນ້ອງ. ກັນລະ ໄດ້ຢູ່ ແລ້ວຈົບ ໄດ້ຢູ່ ກໍຈັ່ງເຂົ້າໄປເບິ່ງພີ່ນ້ອງເອີຍ. ໂດຍ ເອົາ ບໍ່ຕູນຊິແບ່ງເວລາລົງໄປເບິ່ງນຳຢູ່ພີ່ນ້ອງເອີຍເນາະ. ເອົາ ມີແຕ່ວ່ານີ້ລະ ມອບໜ້າທີ່ໃຫ້ທາງຊ່າງເພິ່ນດຳເນີນການພີ່ນ້ອງເອີຍ. ແມ່ນ ວ່າມາທາງຊ່ວງແລງ ຄັນວ່າມາຕົງມາທັນ ດຽວຈັ່ງຊິມາອັບເດດໃຫ້ພີ່ນ້ອງ FC ເຂົາລົງເບິ່ງນຳກັນອີກຮອບ. ໂດຍ ວ່າຊິແລ້ວບໍ່ມື້ນີ້ ຫຼືວ່າຈັ່ງໃດເນາະ. ໂດຍ ຫັ້ນນະ ດຽວເບິ່ງນຳກັນອີກເທື່ອໜຶ່ງ. ໂອເຄເນາະ ເອົາ ເວົ້າໄປເວົ້າມາແລ້ວກະທ້ອງກະຮ້ອງ. ມັນກະ ວາມຫິວມັນກໍມາໄດ້ບາດ ເລີ່ມຫິວແລ້ວເນາະ. ໂອ້ ມັນເຂົ້າເຊົ້າຍັງບໍ່ທັນກິນເນາະ. ໄຫ້ແລ້ວທັງນັ້ນ. ອໍ ອັນນັ້ນຈັກເປັນຫຍັງ ເປັນຫວັດ. ໄອ ນຶກວ່າຂ້ອຍນຳເຮົາເລົ່າເມື່ອກີ້ນີ້ນະເນາະ ວ່າຕິ ເຫັນວ່າກໍໄດ້ ເອົາໄວ້ຊ່າງເພິ່ນເດີ. ເອົາ ໄວ້ຊ່າງເພິ່ນ. ໄປຊັ້ນບໍ່ຊຽງ ເທົ່ານັ້ນແຫຼະເນາະ. ແມ່ນໆ ເອົາເດີນ້ອງເດີ ຕາມນັ້ນແຫຼະເດີ ດູແລເນາະ. ເບິ່ງຖ້າ ເບິ່ງຖ້າເນາະ ເພາະວ່າ ຈະໄປວຽກຕໍ່ກັນເດີ. ແມ່ນ ຂໍຂອບຄຸນ FC ທາງຜູ້ໃຫຍ່ໃຈດີ ແລ້ວກໍທາງອ້າຍນຳເດີ. ໂດຍ ຂໍໃຫ້ທາງອ້າຍເດີນທາງປອດໄພ ຂໍໃຫ້ອວຍພອນ. ສາທຸ ສາທຸເນາະ. ລາກ່ອນເດີເນາະ ຫາກິນເຂົ້າກ່ອນ ມື້ນີ້ກະດຽວ ໄປເບິ່ງຂ້າງໆຈັກໜ້ອຍໜຶ່ງພີ່ນ້ອງເອີຍ. ມາແລ້ວ ມາແລ້ວກໍໃຫ້ເພິ່ນນັ້ນ ອັນນີ້ ໃຫ້ເພິ່ນຖົມບັດແຫຼະ ມັນຍາກດອກ ໃຫ້ເພິ່ນຖົມ ດຽວເພິ່ນເກັບລາຍລະອຽດອີກຈັກນິດຈັກໜ້ອຍເນາະ. ນັອດກະນັ້ນຖົງຢາງຫັ້ນແຫຼະ ນີ້ແຫຼະນັອດຊື້ມາໃຫ້. ເພິ່ນຍິງ ໃຫ້ເພິ່ນຍິງ ຍິງອີກກໍໄດ້ນີ້ ນີ້ ມັນຍັງບໍ່ແໜ້ນບໍ່ໜາ. Sốc nhà kia là ban này hả? ນີ້ ແລ້ວກໍເບິ່ງ ມີແຕ່ເບິ່ງນຳເພິ່ນເດີ. ອ້າຍອອກໄປວຽກຕໍ່ກ່ອນບາດນີ້. ໄປ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ. ສຳລັບຄລິບນີ້ບໍ່ຕູດລາແລ້ວ ສະບາຍດີເດີ.